ອັນເດ້ ກິນຢານຳນ້ອງເດຍນີ້ ເອົາຢາມາຫຼາຍໆໜຶ່ງ ເພິ່ນວາງໃຫ້. ເພິ່ນໃຫ້ຫຼາຍບໍ່? ເອີ ມາກໍກິນນຳກັນລະບາດນະ ເພາະວ່າມັນນ້ອຍສ່ຳກັນເດ້. ນ້ອງເດຍ ນ້ອງເດຍກິນໄດ້ບໍ່ຢາ? ໂຍ ກິນແລ້ວ ມັນອ້ວກອອກອີກແລ້ວ ດຽວນີ້ ກິນຕອນເຊົ້າກໍໄດ້ ຕອນທ່ຽງກໍໄດ້ ກິນອີກ. ວ່າແຕ່ຟັງເບິ່ງອາການນະ. ໂອເຄ ຄັນກິນຢາເອົາມານຳນ້ອງນີ້ບໍ່ໄຄຂຶ້ນ ຊິພາໄປໃໝ່ເດ້ນີ້. ເອີ ຟັງເບິ່ງນີ້ແຫຼະ. ຕາຍກໍໄດ້ ໄປຈັກເຮັດ ຖ້າມັນອັນນັ້ນ ລູກສາວ ຖ້າມັນບໍ່ຫາຍກໍ ນາງເດຍນະ ຢູ່ໂຮງໝໍກວດສອງສາມມື້ ບໍ່ພໍ້ຫຍັງ ບັດມາເຮືອນບັດໄຂ້ຄືນນີ້ ໂອ້ຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ສະບາຍດີເດີພີ່ນ້ອງເນາະ ເປີດພາບຂຶ້ນມານີ້ກໍວັນອາທິດ ມື້ນີ້ເຮົາກໍຊິມາໂທຕິດຕາມຖາມຂ່າວຂອງນ້ອງວິວ ລູກຊ່າງວຽງກ່ອນເດີພີ່ນ້ອງເນາະ ເພາະວ່າເຮົາມາບ້ານແລ້ວພີ່ນ້ອງເອີຍ ຍັງບໍ່ໄດ້ໂທຖາມຂ່າວ ບາດນີ້ຊິຖາມເບິ່ງອາການຂອງນ້ອງເພິ່ນກ່ອນເນາະພີ່ນ້ອງ. ເຮົາຊິອັບເດດໃຫ້ FC ເບິ່ງໄປພີ່ນ້ອງເອີຍ ວ່າເປັນຈັ່ງໃດເນາະ ໃຫ້ກຳລັງໃຈອ້າຍກ່ອນພີ່ນ້ອງເອີຍ. ຕົນແຕ່ຊ່າງວຽງຫັ້ນແຫຼະພີ່ນ້ອງເອີຍ ລູກເຫຼືອຜູ້ດຽວເທົ່ານີ້ແຫຼະ ລາວກໍໄດ້. ເຂົ້າມາແລ້ວປວດຫົວເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ຊີວິດມັນບໍ່ແນ່ນອນ ຈັກຊິວ່າແນວໃດ ບໍ່ຮູ້ຍາມເປັນ ເງິນຄຳນີ້ແຫຼະ ເວລາຢູ່ດີມີແຮງ ບອກເຕືອນກັນນຳ ຫ້າມໃຊ້ເງິນຟຸມເຟືອຍ ຕ້ອງລະວັງໃນການໃຊ້ຊີວິດ ຫາເງິນເກັບໄວ້ຫຼາຍໆ ຖ້າເປັນໄປໄດ້ພີ່ນ້ອງເອີຍ ໄວ້ໃຊ້ຍາມທີ່ຕ້ອງການທີ່ສຸດແບບນີ້. ເອົາ ພີ່ນ້ອງເອີຍ ໂທໄປຖາມຂ່າວນ້ອງວິວກັນເລີຍພີ່ນ້ອງ ວ່າເປັນຈັ່ງໃດຕອນນີ້ເນາະ ໄປ. ສະບາຍດີ. ເປັນແນວໃດອາການຄົນນ້ອຍນະ? ເຮົາໄຄຂຶ້ນແລ້ວ ແຕ່ຍັງບໍ່ທັນໄດ້ຖອດສາຍອົກຊີ. ເອີ ຕອນນີ້ກໍນອນໃນຫ້ອງນຳກັນນະບໍ? ແມ່ນ ເພິ່ນນອນໃນຫ້ອງນຳກັນ. ເພິ່ນໃຫ້ເກັບຕົວນະ ເພິ່ນໃຫ້ເກັບຕົວ. ເອີ ເພິ່ນບໍ່ໄດ້ໃຫ້ອອກ ຂະຫຍະເພິ່ນກໍມາມັດໆ ແລ້ວຍັງກອງໄວ້ນີ້ເບິດເດ້ ຂະຫຍະ. ເອີ ເພິ່ນບໍ່ໄດ້ອອກນອກໄດ໋. ພໍ່ກັບແມ່ໄດ້ກິນເຂົ້າກິນນ້ຳຢູ່ບໍ່ຊະ? ໂຍ ອອກໄປແລ້ວ ໃສ່ຜ້າປິດປາກກໍໄປແລ້ວ ພໍ່ແມ່ກໍ ກ່ອນອອກຈາກຫ້ອງທຸກຄັ້ງກໍລ້າງມື. ອໍ ເຈວນີ້ນະ. ໄປຊື້ແນວກິນມາກິນເຂົ້າແລ້ວຊະມື້ນີ້. ມັນຝົນອັນນັ້ນ ມັນຝົນຕົກ ໄດ້ຊື້ແຕ່ຂະໜົມເຊເວັ່ນ. ອໍ ຝົນຕົກແຮງເນາະ ຢູ່ບ້ານເຮົາກໍຕົກແຮງຄືກັນໃດ໋ ຕົກເບິດຄືນເບິດເວັນ ຈົນຍ່າງໄປໃສກໍບໍ່ໄດ້ ປຽກເປື້ອນເບິດດຽວນີ້. ດຽວໄປແຕ່ລະເຮັດ ນ້ຳບໍ່ໄດ້ອອກແກ້ງບໍ່? ຈັກ ຍັງບໍ່ໄດ້ໄປເບິ່ງນາຢູ່. ເປັນໄດ້ຍ່ານະ ມາຈອດຢູ່ບໍ່? ຫາກໍມາແຕ່ເຮືອນຍ່າກີ້ນີ້ ລາວແຕ່ງປົດອັນນັ້ນລະ ປົດຄາຍໝູວິວລະ. ເອີ ເອົາຄາຍໝູວິວມື້ນີ້ນະ ປົດຊິດອກ. ເດ້ ມື້ນັ້ນລະຍໍເດ້ ຍໍຂຶ້ນນະມື້ນັ້ນ ມື້ນີ້ມື້ປົດ ມັນຖ້ວນເດ້. ສາມມື້ແລ້ວເນາະ ຄົນລົງໃນເມືອຢູ່ເນາະ. ສາມສີ່ມື້ລະ. ເອີ ເປັນໄດ ມັນກໍຍັງມີອາການຢູ່. ອາການພໍ່ໄດ້ບໍ່ໄດ້ຕ່າງຫຍັງບໍ່ ຜູ້ເພິ່ນພໍ່? ບໍ່ມີ ມີຢ່າງໜຶ່ງ ເຈັບຜີໃນອັນລຸ່ມຂານີ້. ເຈັບຜີ ເປັນຜີໃສ່ຂາ. ເອີ ສູ້ໄປ ສູ້ໄປ ຄະແນນອາການນ້ອງເພິ່ນດີຂຶ້ນ ດຽວມື້ໝໍໃຫຍ່ມາວັນຈັນບໍ່? ຕ້ອງເບິ່ງໝໍມາມື້ວັນຈັນພຸ້ນແຫຼະ. ອໍ ຢາຕ້ານເຊື້ອຕ້ານຫຍັງເພິ່ນໃຫ້ເທື່ອລະສະແລງນ້ອຍໆ ດຽວນີ້ເພິ່ນບໍ່ໄດ້ໃຫ້ສະແລງໃຫຍ່ແລ້ວ. ອໍ ແບບວ່າສົງໄສກໍໄຄແດ່ແຫຼະເນາະ ຟັງເວົ້ານະ. ເພິ່ນກໍລົດລົງມາແລ້ວ. ດີແລ້ວຊະ ມາທາງບ້ານເຂົາຫຸ້ມ ຄົນໃນບ້ານນີ້ເພິ່ນກໍເປັນຫ່ວງ ເຫັນຄລິບລົງໄປຫຼາຍ ເພິ່ນກໍຫຸ້ມມາຖາມຫຼາຍຄົນຢູ່. ຍາດ ເຈົ້າໃຫ້ເຈົ້ານະເຮັດ ຍາດຕິພີ່ນ້ອງກໍໄດ້ ໃຫຍ່ ໂອ້ຍ ມັນໄຄແລ້ວ ມັນໃກ້ຊິໄດ້ເມືອແລ້ວ. ຕ້ອງປອດໄພເນາະ. ຕ້ອງປອດໄພນະ. ອໍ ດີໆ ໄດ້ຍິນຂ່າວແບບນີ້ກໍໄດ້ FC ເພິ່ນກໍຢາກຮູ້ ເພິ່ນຕິດຕາມເບິ່ງຕະຫຼອດ ອາການຂອງນ້ອງວິວກໍໄດ້. ປອດໄພ ປອດໄພ ບໍ່ເກີນອີກ 5 ວັນເນາະ ຄິດວ່າຕ້ອງໄດ້ກັບບ້ານ ຖ້າອາການແບບນີ້. ມີແຕ່ວ່າພໍ່ກັບແມ່ນ້ອງວິວກໍພັກຜ່ອນນຳເດ້ ກິນເຂົ້ານຳ. ວ່າຊິລົງໄປຫາແນວກິນຢູ່. ຊື້ລາບງົວນັ້ນກິນ ມັນຈັ່ງມີແຮງ ຫຼືບໍ່ມີຂາຍບໍ່ແຖວນັ້ນ? ອີຫຼ້າ ມານີ້. ຈັກແລ້ວ. ມັນບໍ່ມີຂາຍ ກໍບໍ່ຕອນແລງພຸ້ນເນາະ ເຂົາຈັ່ງຊິລາບມາຂາຍ. ຝົນຕົກ ມີແທ້. ຫາວຢູ່ຫັ້ນ ລຸງວຽງນະ ບໍ່ໄດ້ນອນບໍ່ຄືນນີ້? ຮະ? ບໍ່ໄດ້ນອນບໍ່ ຄືຫາວຢູ່ຫັ້ນແທ້? ນອນ ມັນກໍນອນນຳຫ້ອງຄົນປ່ວຍຄົນຫຍັງ ມັນກໍຄຳບໍ່ແຂງແຮງນີ້ ມັນກໍຊິປ່ວຍໄປນຳພຸ້ນແຫຼະ ມັນກໍທ່ຽວນອນທ່ຽວຕື່ນ. ເຮົາກໍມາຢູ່ນີ້ ເຈັບຫົວແຮງນອນ ເຮົາກໍໄດ້ ມາພັດລູກຊາຍກໍເປັນໄອດຽວນີ້. ດຽວເອົາຢາເມືອ ດຽວເມືອປັນກິນ ໂທຫາໂອ້ ໃຫ້ໂອ້ຊື້ຢາເມືອເດີ. ຊື້ ເອົາຢານ້ອງເດຍແລ້ວກິນ. ອັນເດ ກິນຢານຳນ້ອງເດຍນີ້ ເອົາຢາມາຫຼາຍໆໜຶ່ງ ເພິ່ນວາງໃຫ້. ເພິ່ນໃຫ້ຫຼາຍບໍ່? ເອີ ມາກໍກິນນຳກັນລະບາດນະ ເພາະວ່າມັນນ້ອຍສ່ຳກັນເດ້. ນ້ອງເດຍ ນ້ອງເດຍກິນໄດ້ບໍ່ຢາ? ໂຍ ກິນແລ້ວ ມັນອ້ວກອອກອີກແລ້ວ ດຽວນີ້ ກິນຕອນເຊົ້າກໍໄດ້ ຕອນທ່ຽງກໍໄດ້ ກິນອີກ. ວ່າແຕ່ຟັງເບິ່ງອາການນະ. ໂອເຄ ຄັນກິນຢາເອົາມານຳນ້ອງນີ້ບໍ່ໄຄຂຶ້ນ ຊິພາໄປໃໝ່ເດ້ນີ້. ເອີ ຟັງເບິ່ງນີ້ແຫຼະ. ຕາຍກໍໄດ້ ໄປຈັກເຮັດ ຖ້າມັນອັນນັ້ນ ລູກສາວ ຖ້າມັນບໍ່ຫາຍກໍ ນາງເດຍນະ ຢູ່ໂຮງໝໍກວດສອງສາມມື້ ບໍ່ພໍ້ຫຍັງ ບັດມາເຮືອນບັດໄຂ້ຄືນນີ້ ໂອ້ຍ ເອົາລຸກກິນຢາອີກ. ເຮັດຫຍັງ? ວ້າວ ເອົາລຸກກິນຢາຄືນນີ້ດອກນາງເດຍ. ບໍ່ມີສັນຍານເລີ. ຢູ່ໂຮງໝໍຫັ້ນບໍ່ເປັນຫຍັງ ບັດມາເຮືອນບັດແຫບຄືນນີ້ ໂຕຮ້ອນ. ເຈົ້າ. ສັນຍານຢູ່ເຈົ້າບໍ່ ບໍ່ມີ ຫຼືຢູ່ນີ້? ເອີຍ ພີ່ນ້ອງເອີຍ ສັນຍານບໍ່ມີ ຕັດລຽບຮ້ອຍ. ແນວໃດ ສັນຍານບໍ່ມີ. ບໍ່ມີສັນຍານນຳເຈົ້າ. ເອີຍ ເນາະ ເປັນໄດຊະ ສຸທີ ໝໍໂອນະ ບ່າວໂອລີເພິ່ນບໍ່ໄດ້ມາຫາບໍ່? ເອີ ເບິ່ງເອົາເຂົ້າ. ໂອ້ຍ ສັນຍານກໍໄດ້ພີ່ນ້ອງເອີຍ ເມື່ອຍນຳສັນຍານເດ້. ຕື່ນກິນ. ນີ້ແຫຼະພີ່ນ້ອງ ສັນຍານກໍປວດຫົວເລີຍຕອນນີ້ ສັນຍານບໍ່ມີ. ເປັນໃດ ເພິ່ນມາສົ່ງອາຫານບໍ່? ເພິ່ນມາສົ່ງແນວກິນໃຫ້ນ້ອງວິວ. ມັນທ່ຽງເດ້ເນາະ ແນວກິນຕອນທ່ຽງ. ນ້ອງນອນຕື່ນ ກິນເຂົ້າກິນຢາ ຢາເພິ່ນກໍຕຽມໄວ້ໃຫ້ແລ້ວ. ຢູ່ນຳເພິ່ນປອດໄພຢູ່ແລ້ວ ເພິ່ນດູອາການເນາະ. ເພິ່ນກໍດູອາການຫັ້ນແຫຼະ ຢູ່ໂຮງໝໍໃດເພິ່ນກໍດູອາການຄືກັນ ຖ້າຢູ່. ດີ ດີ ມີແຕ່ວ່າ ອັນນີ້ເຮົາກໍໂທແຈ້ງຂ່າວ FC ໃນໃຊ້ລູກເຍືອງກ້ອງຮອດເບິ່ງດູ ເຍືອງກ້ອງຮອດເບິ່ງ ແຂງໂທລະສັບເດີ ຕັ້ງ ນີ້. ແມ່ເພິ່ນກໍນອນຄືກັນບໍ່? ນອນ ພະຍາບານບອກໃຫ້ນອນຂ້າງນ້ອງທັງນັ້ນ ຢ້ານນ້ອງຕົກ ເພາະວ່າຕຽງມັນອັນນັ້ນ. ຕຽງມັນສຳລຸດດ້ານນີ້ໜ້ອຍໜຶ່ງ. ເພິ່ນຫຼັບ ຕຽງມັນສຳລຸດດ້ານນີ້ໜ້ອຍໜຶ່ງ. ເພິ່ນນອນຫຼັບບໍ່ດຽວນີ້ນະ? ຫຼັບເບິດ ມັນເພິ່ນເພຍ ເພິ່ນມາແຍ່ຈະມູກເດ້ ເພິ່ນໄຫ້. ເພິ່ນມາຈັບແຍ່ຈະມູກແລ້ວໄຫ້. ເພິ່ນໄຫ້ ເພິ່ນດື່ມ ເອົາບໍ່? ມັນຕື່ນແລ້ວເດ້. ບໍ່ ແມ່ມັນໄດ້ຖາມ. ໃຫ້ມັນນອນພັກຜ່ອນ ກາງຄືນມັນກໍນອນເອົາມືບັງກ້ອງບາດ. ກາງຄືນມັນກໍນອນ. ເລື່ອງທີ່ວ່າຊິໄດ້ມາຫຼືບໍ່ໄດ້ມານະ ຍັງບໍ່ໄດ້ກຳນົດດອກໂຕນັ້ນເນາະ. ຍັງບໍ່ມີກຳນົດໂຕນະ ທາງເບິ່ງອາການນ້ອງພຸ້ນລະ. ທາງເບິ່ງອາການ ຄັນຊິກຳນົດນະ ບໍ່ມີກຳນົດແລ້ວ ຕາມທີ່ເບິ່ງນີ້. ມື້ອື່ນເພິ່ນເຂົ້າມາແລ້ວ ເພິ່ນກໍອາດຊິມາ ຖ້າເປັນໄປໄດ້ເພິ່ນອາດຊິຖອດສາຍອອກຊີເຈນມາເບິ່ງ ຕາມໄຄເພິ່ນ. ຄັນເພິ່ນຖອດນະ ຟັງເບິ່ງອາການນ້ອງດີຂຶ້ນ ດີຂຶ້ນ ເພິ່ນໃຊ້ຢາຕ້ານເຊື້ອໄປມາກໍດີເຊົາ ຫາຍແຂງແຮງ ແລ່ນດົງຄືເກົ່າເນາະ. ໂດຍ ໄຂ້ບໍ່? ເບິ່ງທຳທ່າອັນນັ້ນ ບໍ່ມີໄຂ້ ແຕ່ວ່າມື້ວານນີ້ບໍ່ທັນມີໄຂ້ ຫາກໍມີໄຂ້ອ່ອນໜ້ອຍໜຶ່ງ. ເພິ່ນເອົາຢາແກ້ໄຂ້ໄປ. ເຫັນແລ້ວ ທີ່ວ່າອາການໂດຍລວມດີຂຶ້ນນະ. ຕາມລຳດັບ. ດີ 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 ຊັ້ນນະ. ອ້າຍວຽງອາບນ້ຳຢູ່ບໍ່ນີ້ ຈັກເທື່ອແລ້ວແຕ່ຂ້າໄປນີ້ ອາບນ້ຳນະ? ເທື່ອໜຶ່ງ. ອາບເທື່ອໜຶ່ງ. ອາບເທື່ອໜຶ່ງ. ຮະ? ອາບເທື່ອດຽວໄດ໋. ໝໍວິວໄດ້ໃສ່ ໄດ້ອາບນ້ຳຢູ່ບໍ່ ຫຼືບໍ່ໄດ້ອາບຈັກເທື່ອ? ບໍ່ແລ້ວ ມັນກໍໄດ້ອາບຢູ່ໃດໆ ມັນກໍມີການເຊັດໂຕຫັ້ນແຫຼະ. ເຊັດໂຕເອົາບໍ່? ເຊັດໂຕ ປ່ຽນເຄື່ອງ ແນວນັ້ນໄດ໋ ຄົນປ່ວຍ. ອໍ ເອົາ ສູ້ໄປ ນັ້ນເທື່ອເຮົາກໍຊິເບິ່ງອາການເດັກນ້ອຍທາງນີ້ ຄັນອາການດີຂຶ້ນແລ້ວຈັ່ງຊິຄວາມຢ້ຽມ. ເບິ່ງ ຄ່ອຍລາຍງານອີກດອກ ຄັນໄດ້ຢູ່ເຖິງ. ມີຫຍັງກໍໂທຫາກັນ. ຮອດ ເຕັ້ນແລ່ນຊ່ອຍກັນທາງໃດກໍໄດ້. ເອົາ ໂອເຄເດີ ຊັ້ນນະລຸງວຽງ. ໂອເຄ ໂອເຄ ສະບາຍດີ. ສະບາຍດີ ສູ້ໆ ສູ້. ພີ່ນ້ອງ ໄດ້ໂທພູດຄຸຍກັບນ້ອງວິວຮຽບຮ້ອຍແລ້ວ ເພິ່ນກະພັກຜ່ອນຢູ່ເນາະ. ມື້ນີ້ມັນວັນອາທິດພີ່ນ້ອງ ໝໍໃຫຍ່ເພິ່ນຢຸດ ເວົ້າງ່າຍໆຊະ. ແຕ່ວ່າອາການຂອງນ້ອງວິວນີ້ກະຄ່ອນຂ້າງຈະໄຄຫຼາຍເຕີບແລ້ວພີ່ນ້ອງເອີຍ ຖືວ່າໄຄຫຼາຍເຕີບແລ້ວ. ຕົນແຕ່ພໍ່ກັບແມ່ນ້ອງວິວລະພີ່ນ້ອງເອີຍ ຈັກຊິຢູ່ຈັ່ງໃດ ຖ້າເກີດເປັນຫຍັງໄປພີ່ນ້ອງ. ຄ່າໃຊ້ຈ່າຍບັດສູງ ຢູ່ໃນຫ້ອງໃຊ້ອອກຊີເຈນຕະຫຼອດ. ກະ ຖືວ່າບໍ່ເປັນຫຍັງພີ່ນ້ອງເອີຍ ສູ້ ຂໍພຽງແຕ່ຄົນນ້ອຍ ຫຼືວ່າລູກຂອງຊ່າງວຽງ ມີຊີວິດກັບມາເນາະ ສູ້ໆ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ໂອເຄເດີພີ່ນ້ອງ ຊິໄດ້ຈົບຄລິບລົງກ່ອນພີ່ນ້ອງເອີຍ. ມີຫຍັງຊິລາຍງານໃຫ້ FC ຟັງອີກເບິ່ງຕອນແລງເດີພີ່ນ້ອງ.